ນເນາະ ທ່ານຜູ້ຊົມເນາະ ມາແຫຼ່ງທ່ອງທ່ຽວບ້ານກວນທະວັງ ເມືອງທ່າແຂກ ແຂວງຄຳມ່ວນເຮົານີ້ລະເນາະ. ຊິເປັນແບບໃດ ໄປເບິ່ງພ້ອມກັນເດີທ່ານຜູ້ຊົມເດີ. ເຂົ້າເບິ່ງ ອ່ານເບິ່ງປ້າຍເພິ່ນເນາະ. ອັນນີ້ນະ ເພິ່ນຂຶ້ນປ້າຍວ່າແນວໃດ ແຫຼ່ງທ່ອງທ່ຽວນີ້ນະ. ອັນນີ້ລະ ອັນນີ້ກໍຄືຊິແມ່ນໂຮງຮຽນນຳເນາະ. ອາຫຍັງອັນນີ້ ຕູບເນາະ ຕູບແຄມສວນ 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 ຊື່ແຫຼ່ງທ່ອງທ່ຽວເດີທ່ານຜູ້ຊົມເດີ ຕູບແຄມສວນ. ໄປເບິ່ງນຳກັນເລີຍ. ນີ້ລະ ນີ້ລະຄືສະເພິ່ນເນາະ ແມ່ນເພິ່ນຕົກເອົາດິນເອົາດອນນັ້ນລະ. ເພິ່ນ ໄດ້ມາຮອດມາເຖິງແລ້ວລະ ວ່ານັ້ນເນາະ ມາຮອດມາເຖິງແລ້ວ. ອັນນີ້ມັນເປັນ ອັນນີ້ຕູບຍ່ອຍຂອງເພິ່ນເນາະ. ບໍ່ແມ່ນແຫຼ່ງທ່ອງທ່ຽວແທ້ ກໍແຫຼ່ງທ່ອງທ່ຽວແທ້ ແຕ່ພຸ້ນລະມັນມີຂົວ ມີສະພານໄປເນາະ. ມີບໍ່ທາງລົງ? ມັນມີ ນ້ຳມັນບົກລົງແລ້ວ ທ່ານຜູ້ຊົມ ນ້ຳບົກລົງແລ້ວ ແລ້ວກໍ ແຕ່ເກົ່າລະນ້ຳເຕັມ ຖືວ່າມາຫຼິ້ນໄດ້ແລ້ວນີ້. ນີ້ ນີ້ລະ ມັນມີແຕ່ຕຽງແຄມນ້ຳ ມີແຕ່ຕຽງແຄມນ້ຳ ມີແຕ່ຕູບແຄມນ້ຳ ຄືເພິ່ນໃສ່ຊື່ລະ ຕູບແຄມສວນວ່າ. ຄວາມຈິງລະຕູບແຄມນ້ຳ ຫາກແຕ່ບາງເທື່ອເພິ່ນກະນ້ຳເຍີບລົງມາແລ້ວ ນ້ຳບົກລົງ ເພິ່ນກະ ບາງເທື່ອເພິ່ນກະຊິຍັງບໍ່ໄດ້ຖູໄດ້ລ້າງເນາະ. ເຮົາຊິໄປພັກໄປເຊົາໄປນັ່ງໄປຫຍັງນີ້ກໍອາດຈະຊິບໍ່ໄດ້ເນາະ ມັນເປື້ອນ ເປື້ອນຂີ້ຕົມມາແລ້ວ. ເພິ່ນມັນຍັງບໍ່ໄດ້ເຊັດໄດ້ຖູເນາະ ພາຍຫຼັງນ້ຳໂຍບລົງແລ້ວມັນມີແຕ່ດິນໄດ໋ ທ່ານຜູ້ຊົມ. ອັນນີ້ລະມັນເປັນບ່ອນນ້ອຍ ບ່ອນໃຫຍ່ໆລະຍັງຢູ່ພຸ້ນ ຍັງຫຼາຍບ່ອນຫຼາຍທີ່. ໄດ້ມາຮອດມາເຖິງແລ້ວທ່ານຜູ້ຊົມເອີຍ. ອັນນີ້ກໍແມ່ນຕູບແຄມສວນເນາະ ຢູ່ທີ່ບ້ານກວນພະວັງ ອີກເປັນບ່ອນໜຶ່ງ ທີ່ວ່າແຫຼ່ງທ່ອງທ່ຽວ ບັນຍາກາດວິວງາມເນາະ. ນີ້ລະທ່ານຜູ້ຊົມເອີຍ ພູຜາປ່າໄມ້ສູງຊັນ ລອບໆພຸ້ນລະ. ນີ້ລະ ມີຫຼາຍບ່ອນຫຼາຍມຸມພາບດີໆເນາະ ເໝາະສົມກັບຜູ້ທີ່ວ່າມີຄອບມີຄົວ ຢາກມາກິນເຂົ້າປ່າເບົາສະໝອງເນາະ ຫຼືວ່າເໝາະສົມກັບຜູ້ໃດມີຊູ້ມີແຟນເນາະ ມີເພື່ອນ ນັດກັນມາສັງສັນຢູ່ທີ່ນີ້ເດີ. ຖືວ່າວິວງາມຫຼາຍເນາະ ງາມຫຼາຍ ງຽບຫຼາຍ. ເອົາ ທັງໝົດທັງມວນເນາະ ການເກັບພາບບັນຍາກາດ ຖ່າຍທຳຕ່າງໆ ແລ້ວກໍຊິປະມານນັ້ນລະທ່ານຜູ້ຊົມເອີຍ. ອັນມາຮອດນີ້ ກໍຢາກຂໍອະນຸຍາດນຳທ່ານຜູ້ຊົມທັງຫຼາຍເນາະ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ທ່ານຜູ້ຊົມນະ ຊິພາທ່ານຜູ້ຊົມໄປຮູ້ຈັກອີກກັບຫຼາຍໆບ່ອນ. ກ່ອນຊິຈາກກັນໄປເນາະ ກໍຢາກຂໍກະລຸນາໃຫ້ທ່ານຜູ້ຊົມເນາະ ພີ່ໆນ້ອງໆ ກົດໄລກົດແຊ ກົດກະດິ່ງຕິດຕາມໃຫ້ພໍ່ບ້ານເປັນກຳລັງໃຈແດ່ເນາະ. ຄຳວ່າສະບາຍດີ ສະຫວັດດີຄັບ.